ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ EP 25 ແນະນຳແອັບຄິດໄລ່ດອກເບ້ຍທົບຕົ້ນແບບງ່າຍໆ. ດັ່ງທີ່ທຸກໆທ່ານຮູ້ນຳກັນແລ້ວວ່າ ຖ້າເວົ້າເລື່ອງການເງິນກໍຈະກ່ຽວຂ້ອງກັບຕົວເລກ, ເຊິ່ງໂດຍພື້ນຖານແລ້ວ ຄົນເຮົາສ່ວນໜ້ອຍໃນເວລາຮຽນຈະມັກວິຊາຄິດໄລ່ ເພາະມັນເປັນຕົວເລກທີ່ມີເຄື່ອງໝາຍມະຍຸມະຍະເຕັມໄປໝົດ. ນອກຈາກນັ້ນຍັງມີສູດຕ່າງໆທີ່ຕ້ອງເລົ່າ, ຕ້ອງຈື່, ຕ້ອງຈຳນຳອີກ, ຈຶ່ງເຮັດໃຫ້ຄົນເຮົາສ່ວນໃຫຍ່ຈະບໍ່ມັກວິຊາຄິດໄລ່ ແລະ ສືບເນື່ອງມາຮອດການດຳລົງຊີວິດໃນປັດຈຸບັນ. ກ່ຽວກັບການເຮັດວຽກກໍຍັງບໍ່ມັກອີ່ຫຍັງທີ່ມີຕົວເລກຫຍຸ້ງຍາກຫຼາຍເກີນໄປ. ຖ້າເວົ້າເຖິງວິທີຄິດໄລ່ດອກເບ້ຍທົບຕົ້ນທີ່ເປັນຫົວໃຈຫຼັກສຳຄັນໃນການສ້າງຄວາມລ່ຳລວຍ, ຍິ່ງເປັນການຍາກຫຼາຍທີ່ຄົນທົ່ວໄປຈະຄິດໄລ່ເປັນ. ເຖິງແມ່ນວ່າຈະມີລະດັບອັດສະລິຍະ ກໍຍັງບໍ່ສາມາດທີ່ຈະຄຳນວນດອກເບ້ຍທົບຕົ້ນໃນໃຈໄດ້ເລີຍ. ແຕ່ນັ້ນບໍ່ແມ່ນບັນຫາ, ເພາະເທັກໂນໂລຢີໃນຍຸກປັດຈຸບັນໄດ້ຊ່ວຍໃຫ້ເຮົາຫຼຸດຂັ້ນຕອນໃນການຄິດໄລ່ ແລະ ເຮັດໃຫ້ຄວາມຍາກທີ່ເຮົາຄິດກາຍເປັນເລື່ອງງ່າຍໆໃນຍຸກປັດຈຸບັນ. ພຽງແຕ່ທ່ານໃຊ້ສະມາດໂຟນ ຫຼື ຄອມພິວເຕີເປັນ, ທ່ານກໍສາມາດໃຊ້ແອັບໃນການຄຳນວນຫາດອກເບ້ຍທົບຕົ້ນໄດ້ແບບງ່າຍໆເລີຍ. ແອັບຄຳນວນດອກເບ້ຍທົບຕົ້ນທີ່ຈະນຳມາແນະນຳໃນການຄຳນວນມື້ນີ້ມີຊື່ວ່າ Easy Financial Calculator ຊຶ່ງທ່ານສາມາດໃຊ້ແອັບນີ້ໃນການຄຳນວນການລົງທຶນຂອງທ່ານໄດ້ແບບງ່າຍໆ. ພຽງແຕ່ຕື່ມຈຳນວນເງິນລົງທຶນທີ່ທ່ານຕ້ອງການລົງທຶນເບື້ອງຕົ້ນ, ຕື່ມໄລຍະເວລາທີ່ທ່ານຕ້ອງການລົງທຶນ ແລະ ສຸດທ້າຍທ່ານກໍຕື່ມອັດຕາຜົນຕອບແທນ ຫຼື ດອກເບ້ຍທີ່ທ່ານຈະໄດ້ຮັບໃນການລົງທຶນ. ພຽງເທົ່ານີ້ ທ່ານກໍຈະເຫັນຕົວເລກຜົນຕອບແທນລວມທີ່ທ່ານຈະໄດ້ຮັບຂຶ້ນມາທັນທີ. ນີ້ລະທີ່ເຂົາບອກວ່າການລົງທຶນບໍ່ແມ່ນເລື່ອງຍາກ, ຍິ່ງທ່ານສຶກສາຫຼາຍປານໃດ, ທ່ານກໍຈະໄດ້ພົບກັບຊ່ອງທາງ ແລະ ເຄື່ອງມືທີ່ຈະມາຊ່ວຍໃຫ້ທ່ານສະດວກຂຶ້ນ, ໄດ້ຮັບຜົນຕອບແທນຫຼາຍຂຶ້ນ ແລະ ຫຼຸດຄວາມສ່ຽງລົງ. ເຊິ່ງແອັບນີ້ກໍເປັນອີກເຄື່ອງມືໜຶ່ງທີ່ເປັນຜົນຜະລິດຈາກເທັກໂນໂລຢີທີ່ຈະມາຊ່ວຍໃຫ້ທ່ານສາມາດວາງແຜນ, ຄຳນວນຕົວເລກເພື່ອໃຫ້ຫາຕົວເລກ, ໄລຍະເວລາທີ່ເໝາະສົມໃຫ້ທ່ານກ່ອນທີ່ທ່ານຈະໃຊ້ເງິນຕົວຈິງລົງທຶນ. ຄວາມພາກພຽນ ແລະ ຄວາມອົດທົນກໍເປັນຕົ້ນທຶນ ແລະ ຕົວແປສຳຄັນສຳລັບການລົງທຶນໄປບໍ່ນ້ອຍກວ່າເຄື່ອງມືຕ່າງໆເຊັ່ນກັນ, ເຊິ່ງກົງກັບຄຳເວົ້າທີ່ວ່າ ຄົນຂາດຄວາມອົດທົນຈະບໍ່ມີມື້ລວຍໄດ້. ເຊິ່ງຈະເປັນແນວໃດນັ້ນ ພວກເຮົາຈະມາເວົ້າກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ້, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງຊ່ອງ Doctor Financial ແດ່ເດີ້ ຫຼື ທ່ານສົນໃຈເລື່ອງໃດຕື່ມ ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.